ເຊີເລີດ. ອີກທີ່ໜຶ່ງເຮົາຂໍຮຽນເຊີນທ່ານ ສົມພູ ພົງສາ ຜູ້ຊ່ວຍລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງປະທານ ແລະ ເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ ເປັນກຽດມອບຂັນຊະນະເລີດ ຢູ 16 ພ້ອມດ້ວຍມອບຫຼຽນຄຳໃຫ້ກັບນັກກິລາ ແລະ ກະມອບຂັນຊະນະເລີດເນາະ. ຂໍສຽງຕົບມືສົ່ງສະຫຼາຍໃຫ້ກັບຢູ 16 BKFC. ນັກກິລາຜູ້ເລ່ນຄູ່ຝຶກນະ ອັນນີ້ນະ ຄູ່ຝຶກນັກກິລາຮັບຫຼຽນຄຳ ພ້ອມດ້ວຍຂັນຊະນະເລີດ ຂັນປະຫວັດສາດເນາະ ການແຂ່ງຂັນບານເຕະເຍົາວະຊົນລຸ້ນອາຍຸບໍ່ເກີນ 11 ປີ 13 ປີ 16 ປີ ຊິງຂັນທ່ານປະທານສະຫະພັນບານເຕະນະຄອນຫຼວງ ຄັ້ງທີ 1 ປະຈຳປີ 2019 ຊະນະເລີດ. ຮຽນເຊີນທ່ານ ສົມພູ ພົງສາ ຜູ້ຊ່ວຍລັດຖະມົນຕີກະຊວງສຶກສາທິການ ແລະ ກິລາ ຮອງປະທານໂອລິມປິກແຫ່ງຊາດລາວ ມອບຂັນຊະນະເລີດ. ຂໍສຽງຕົບມືສົ່ງສະຫຼາຍ ແລະ ກຽມຍົກຂັນລົງໄປດ້ານຫຼັງ. ແລະ ຕໍ່ໄປເປັນການມອບລາງວັນບານເຕະ ບານເຕະດີເດັ່ນ ເຂົ້າເລື່ອງນີ້ຈະກຽມຕີລຳໜ້າເນາະ ການກຽມໄວ້ເລີຍ. ໜຶ່ງ ສອງ.